ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມສົມບູນລືໄຊ ໄດ້ຈັດພິທີສະຫຼຸບສົກຮຽນ 2025-2026. ໃນວັນທີ 8 ກໍລະກົດ 2026 ທີ່ໂຮງຮຽນລືໄຊ ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ, ໂຮງຮຽນລ້ຽງເດັກອະນຸບານ ແລະ ປະຖົມສົມບູນລືໄຊ ໄດ້ມີການຈັດພິທີສະຫຼຸບສົກຮຽນ 2025-2026 ພ້ອມທັງມອບໃບຢັ້ງຢືນຈົບຊັ້ນອະນຸບານ 3 ແລະ ໃບປະກາສະນີຍະບັດຊັ້ນປະຖົມ ປ.5 ໃຫ້ແກ່ນັກຮຽນ. ໃນໂອກາດດັ່ງກ່າວ, ທ່ານນາງ ສຸດສະດີ ລືໄຊ ປະທານໂຮງຮຽນລືໄຊ ສາຂາ 1 ໄດ້ໃຫ້ຮູ້ວ່າ ໂຮງຮຽນລືໄຊສ້າງຕັ້ງຂຶ້ນໃນວັນທີ 29 ສິງຫາ 2024 ແລະ ເລີ່ມເປີດຮັບນັກຮຽນສົກຮຽນ 2024-2025 ໂດຍນຳໃຊ້ໂຄງການຫຼັກສູດຂອງກະຊວງສຶກສາທິການ ແລະ ກິລາ. ໃນສົກຮຽນ 2025-2026 ທາງໂຮງຮຽນມີຄູເກົ້າຄົນ, ມີເອື້ອຍລ້ຽງເດັກອ່ອນ 10 ຄົນ, ເປັນຍິງຫ້າຄົນ, ລ້ຽງເດັກໃຫຍ່ 11 ຄົນ, ເປັນຍິງສີ່ຄົນ, ນັກຮຽນອະນຸບານ 1 ຫາ 3 ມີ 37 ຄົນ, ເປັນຍິງ 16 ຄົນ, ນັກຮຽນປະຖົມນັບແຕ່ຊັ້ນ ປ.1 ເຖິງ ປ.5 ມີ 38 ຄົນ, ເປັນຍິງ 15 ຄົນ, ເສັງໄດ້ປະເພດທີ 1 ຊັ້ນ ປ.1 ມີສອງຄົນ, ປະເພດ 2 ມີສອງຄົນ ແລະ ປະເພດ 3 ມີຫ້າຄົນ. ຊັ້ນ ປ.2 ປະເພດທີ 1 ມີສອງຄົນ, ປະເພດທີ 2 ມີສອງຄົນ ແລະ ປະເພດທີ 3 ມີສາມຄົນ. ສຳລັບຊັ້ນ ປ.3 ປະເພດທີ 1 ມີສອງຄົນ, ປະເພດທີ 2 ສອງຄົນ ແລະ ປະເພດທີ 3 ໜຶ່ງຄົນ. ຊັ້ນ ປ.4 ປະເພດທີ 1 ມີສອງຄົນ, ປະເພດທີ 2 ສີ່ຄົນ ແລະ ປະເພດທີ 3 ມີສີ່ຄົນ. ສ່ວນຊັ້ນ ປ.5 ສາມາດສອບເສັງໄດ້ສົມບູນແມ່ນ 100 ສ່ວນ 100. ນອກນີ້ໃນພິທີຍັງໄດ້ມອບໃບຍ້ອງຍໍຂັ້ນໂຮງຮຽນໃຫ້ແກ່ຄູຜູ້ທີ່ມີຜົນງານສອນດີສອນເກັ່ງ ແລະ ນັກຮຽນຜູ້ທີ່ມີຜົນງານຮຽນດີຮຽນເກັ່ງ, ມອບໃບຢັ້ງຢືນໃຫ້ນັກຮຽນຈົບຊັ້ນອະນຸບານ 3 ສາຂາ 1 ແລະ ສາຂາ 2 ຈຳນວນ 16 ຄົນ, ພ້ອມກັບມອບໃບປະກາສະນີຍະບັດໃຫ້ນັກຮຽນຈົບຊັ້ນປະຖົມ ປ.5.